ບາຍດີທຸກຄົນ, ມາພົບກັບ Channel ອາດົນ ເຮັດເອງກິນເອງ. ມື້ນີ້ຊິພາມາເຮັດເຂົ້າປຸ້ນນ້ຳປົ່ນ. ກ່ອນອື່ນກໍຕຳບັກພິກ ກະທຽມ ຫອມແດງ ຕຳໃຫ້ມັນລະອຽດ ໃຫ້ມັນແຫຼກໆ. ຕຳປາ ຕຳປາໃຫ້ມັນມຸ່ນໆ. ເອົາບັກພິກ ກະທຽມ ຫອມແດງທີ່ຕຳ ໃຫ້ມັນຫອມ. ນີ້ຕຳບໍ່ແຕກເດີ ມັນໃສ່ມາແຕກ ຕຳບໍ່ແຕກ ຕຳບໍ່ແຕກເດີຫຍັງ. ເຮັດຄືເຮົາເຮັດປົ່ນນີ້ແຫຼະ. ພໍພິກແລ້ວກໍເອົາລົງນ້ຳແກງທີ່ເຮົາຕົ້ມປາເນາະ. ໝໍ້ຄົດແລ້ວກໍເອົາປາລົງເນາະ, ປາທີ່ເຮົາຕຳແລ້ວ. ເຂົ້າປຸ້ນນ້ຳປົ່ນ ປົ່ນປາຂຸ່ນໆ ແຊບໆ ໃສ່ປາແດກລົງໄປ. ກະປິໜ້ອຍໜຶ່ງ. ແລ້ວເດີທຸກຄົນ ກິນເຂົ້າປຸ້ນປົ່ນ ໃສ່ເຫຍື່ອຫຼາຍໆ. ເລືອກໃສ່ໂລດເດີເຫຍື່ອ ຢາກໃສ່ຫຍັງກໍໃສ່. ໃສ່ເຫຍື່ອຫຼາຍໆ ໃສ່ລົງໄປ. ແລ້ວລະພີ່ນ້ອງ ເຂົ້າປຸ້ນນ້ຳປົ່ນ ນ້ຳປົ່ນຂຸ່ນໆ ໃສ່ເຫຍື່ອຫຼາຍໆ. ຊີມ. ເອົາໄປ. ເລືອກໃສ່ຕາມໃຈເດີເຫຍື່ອ ໃຜມັກຫຍັງກໍໃສ່. ໃຜມັກສົ້ມມັກຫວານກໍປຸງເອົາເດີ. ຄິດວ່າແຊບລະ ເລີຍບໍ່ປຸງ. ນ້ຳໃສ່ຂ່າອ່ອນ ຂ່າອ່ອນຫວານໆ. ລືມໄປກິນເດີທຸກຄົນ ແຊບ ເຮັດເອງກິນເອງ. ອີ່ມ ລືມກົດໄລກົດແຊ ກົດຕິດຕາມໃຫ້ເດີ.